ສະຫວັດດີຄັບທຸກຄົນ ສະບາຍດີ FC ເໝິດສູ່ຜູ້ສູ່ຄົນ. ເປີດຄລິບມາກະຫຼາຍຄົນອາດຈະເບິ່ງຄືແປກໆໜຶ່ງທຸກຄົນນະ ກັບສະຖານທີ່ຖ່າຍຄລິບ. ທຸກຄົນ ຫຼັງຈາກທີ່ບ່າວພິມເຄີຍເອົາຄລິບເລື່ອງຂອງການຝຶກຄອມລາໂກ້ນະທຸກຄົນ ຢູ່ທີ່ປະເທດໄທກັບທະຫານໄທ ແລະກໍສະຫະລັດນັ້ນເອງທຸກຄົນ ເປັນໄຮໄລທີ່ສຸດກໍຄືເລື່ອງຂອງການນຳເອົາອາຫານຈາກປ່າ ອາຫານບ້ານໆ ຢູ່ທີ່ປະເທດໄທ ເອົາມາໃຫ້ທະຫານອາເມລິກາໄດ້ກິນທຸກຄົນ. ມື້ນີ້ອາດຈະຈົບໄປແລ້ວ ເພາະວ່າການຝຶກຄອມລາໂກ້ນະທຸກຄົນ ຢູ່ທີ່ປະເທດໄທ ທະຫານອາເມລິກາກໍໄດ້ກັບບ້ານກັນແລ້ວນະທຸກຄົນ ເພາະວ່າຝຶກມາຕັ້ງແຕ່ເດືອນທີ່ແລ້ວຈົນມາເຖິງວັນທີ 6 ກໍຄືມື້ວານນີ້ທຸກຄົນ ກໍຖືວ່າຈົບພາລະກິດກັນໄປຮຽບຮ້ອຍ. ແຕ່ທີ່ຍັງບໍ່ຈົບທຸກຄົນ ໄດ້ເຫັນຄລິບແລ້ວ ທະຫານອາເມລິກາທີ່ພວກເຂົາໄດ້ກິນອາຫານແບບຢູ່ທີ່ປະເທດໄທ ເປັນຝີມືຂອງທະຫານໄທນະທຸກຄົນ ເຖິງກັບແຍ່ງກັນກິນກັນເລີຍທີດຽວທຸກຄົນ. ຖ້າວ່າຈະເວົ້າໄປໂດຍທີ່ບໍ່ເຫັນພາບ ຫຼາຍຄົນກໍຄົງຈະບໍ່ເຊື່ອ. ດຽວມື້ນີ້ບ່າວພິມເອົາຄລິບມາໃຫ້ດູທຸກຄົນ ອາດຈະເປັນຄລິບສຸດທ້າຍແລ້ວກັບການເອົາຄລິບຂອງການຝຶກຄອມລາໂກ້ນະທຸກຄົນ ຢູ່ທີ່ປະເທດໄທມາໃຫ້ທຸກຄົນໄດ້ເບິ່ງທຸກຄົນ. ດຽວເຮົາໄປຮັບຊົມຄລິບພ້ອມກັນເລີຍ. ທຸກຄົນ ເລີ່ມທຳອິດທຸກຄົນ ນີ້ກໍຄືຄລິບການລວມຮັບປະທານອາຫານນະທຸກຄົນ ລະຫວ່າງທະຫານໄທ ແລ້ວກໍທະຫານອາເມລິການະທຸກຄົນ. ນີ້ແຫຼະກໍຄືສິ່ງທີ່ຫຼາຍຄົນຢາກຈະເຫັນທຸກຄົນ ກັບຄວາມສາມັກຄີກັນນະ ມິດຕະພາບດີໆ ຄວາມຮັກ ຄວາມຮັກແພງຂອງທະຫານໄທ ແລ້ວກໍທະຫານອາເມລິກາທຸກຄົນ ມີທັງຜູ້ຍິງ ແລ້ວກໍຜູ້ຊາຍນະທຸກຄົນ. ແລະຄລິບທີ່ເປັນໄຮໄລທຸກຄົນ ກໍຄືການນຳເອົາອາຫານຢູ່ທີ່ປະເທດໄທ ບໍ່ວ່າຈະເປັນຂອງປ່າຂອງດົງທຸກຄົນ ແລ້ວກໍອາຫານທີ່ເປັນຝີມືຂອງພີ່ໆທະຫານໄທທຸກຄົນ. ມາ ເລີ່ມແລກທຸກຄົນ ກໍຄືຄລິບຂອງການກິນລັງເຜິ້ງທຸກຄົນ. ນີ້ກໍເປັນການເອົາລັງເຜິ້ງສົດໆທຸກຄົນ ມາໃຫ້ທະຫານຍິງກິນ. ນັ້ນກໍຄືທະຫານອາເມລິກາທຸກຄົນ. ສັງເກດບໍ່ວ່າຈະມີຕົວເຜິ້ງນະທຸກຄົນ ບິນຕອມຢູ່ຕະຫຼອດເວລາເລີຍ. ມີທັງນ້ຳຫວານ ແລ້ວກໍຕົວເຜິ້ງອ່ອນຂອງອັນລັງເຜິ້ງຫັ້ນນະທຸກຄົນ ເອົາມາໃຫ້ກິນ. ຫຼາຍຄົນກໍອາດຈະເບິ່ງຄືວ່າກ້າໆກົວໆນະທຸກຄົນ ແຕ່ໃນຄວາມເປັນຈິງແລ້ວເຖິງກັບແຍ່ງກັນກິນເລີຍທຸກຄົນ ເພາະວ່ານ້ຳເຜິ້ງເດືອນນີ້ມັນກໍຖືວ່າເປັນນ້ຳເຜິ້ງທີ່ແບບແຊບອະລ່ອຍຢູ່ແລ້ວນະ. ແລະທີ່ເດັດທຸກຄົນກໍ ໂອ້ໂຫຍ ທະຫານອາເມລິກາກິນປີ້ງຂຽດທຸກຄົນ ປີ້ງຂຽດ ດູໜ້ານະທຸກຄົນ ກໍຖືວ່າຍິ້ມແບບເຈືອນໆນິດໜ້ອຍນະ. ນີ້ກໍເປັນປີ້ງຂຽດທີ່ພີ່ທະຫານໄທເຂົາຄົວມາໃຫ້ກິນທຸກຄົນ. ນີ້ເອົາໃຫ້ເລີຍສອງຕົວ ບໍ່ແມ່ນກົບເດີທຸກຄົນ ດຽວກົບທຸກຄົນກໍຈະໄດ້ເຫັນອີກຕື່ມຄລິບໜຶ່ງ. ອັນນີ້ກໍເຂົາກໍຍັງງົງໆຢູ່ທຸກຄົນວ່າມັນຄືຕົວອະໄລ ຕົວອະໄລ ເຂົາວ່າກົບ ມັນວ່າ ທະຫານໄທກໍວ່າໄມ່ໃຊ່ນະ ນີ້ຄືຂຽດທຸກຄົນ. ເຖິງກັບຈົກມືຖືອອກມາຖ່າຍຮູບໄວ້. ເບິ່ງການກິນທຸກຄົນ ຈັດໄປຂາໜຶ່ງກ່ອນ. ນີ້ຄືທະຫານອາເມລິກາໄດ້ກິນຂາຂຽດທຸກຄົນ. Very good, yummy, yummy, yummy ແຊບໆໆໆນະ. ກໍຖືວ່າມັນອາດຈະເປັນເລື່ອງແປກນະທຸກຄົນ ບ່າວພິມເບິ່ງອອກເລີຍວ່າເຂົາອາດຈະບໍ່ກ້າຈະກິນ ຖ້າວ່າບໍ່ມີຄົນມາທຳໃຫ້ກິນແບບນີ້. ພີ່ທະຫານໄທກໍເລີຍວ່າ ໂອ້ ຈັດໃຫ້ເລີຍ ຈັດໃຫ້ເລີຍນະທຸກຄົນ ບໍ່ລໍຊ້າ ໃນເມື່ອໄດ້ມາແລ້ວຕ້ອງໄດ້ກິນ ເພາະນີ້ຄືການຝຶກລວມ ການຫາອາຫານປ່າມາໃຫ້ກິນນັ້ນເອງ. ນີ້ທຸກຄົນ ຖືວ່າຈີກກິນ ຊີກກິນ ຊີກກິນເລີຍແຫຼະ. ນີ້ຄືກິນຂຽດ ອາດຈະເປັນຄັ້ງແລກຂອງເຂົາກໍບໍ່ແນ່ໃຈກັນທຸກຄົນ ເຂົາຊີກກິນຂາ ແລ້ວກໍແບ່ງປັນໃຫ້ເພື່ອນຢູ່ຂ້າງໆກັນກິນນຳທຸກຄົນ. ແຕ່ລະຄົນກໍອາດຈະແປກນະທຸກຄົນ. ແລະນີ້ທຸກຄົນ ນີ້ຄືຜູ້ກອງກອບນະທຸກຄົນ. ຜູ້ກອງກອບກໍຄືເປັນທະຫານຢູ່ທີ່ອາເມລິກາ ແຕ່ວ່າເປັນສາຍເລືອດໄທ ຫຼືວ່າເປັນຄົນໄທນັ້ນເອງທຸກຄົນ. ເຂົາກັບມາຝຶກລວມຢູ່ທີ່ເມືອງໄທຄັ້ງນີ້ກໍຈັດນະ ຄົງຈະຄິດເຖິງບ້ານແຫຼະທຸກຄົນ ກໍຖືວ່າຂໍໂອກາດຕຳສົ້ມຕຳໂດຍຝີມືຕົວເອງ ໃຫ້ກັບທະຫານໄທໄດ້ຊິມວ່າ ໄປຢູ່ອາເມລິກາແລ້ວຈະລືມສົ້ມຕຳໄທຫຼືບໍ່. ປາກົດວ່າທຳອອກມາໄດ້ອະລ່ອຍເສີຍນະທຸກຄົນ. ນີ້ ທີ່ເດັດອີກຕື່ມຄລິບໜຶ່ງທຸກຄົນ ກໍຄືການກິນຊອຍຈຸທຸກຄົນ. ສັງເກດວ່າຊອຍຈຸແຕ່ລະຕອນ ແຕ່ລະຊິ້ນທີ່ທະຫານເຂົາຊອຍມາກະ ໂອ້ໂຫ ແດງໆນັ້ນເລີຍທຸກຄົນ. ຈິ້ມກັບນ້ຳຈິ້ມແຈ່ວເພຍ ຂົມໆ. ທະຫານອາເມລິກາກໍຊັດເຂົ້າໄປ ໂອ້ຍ ນັ້ນທຸກຄົນ ດູໜ້າຂອງພີ່ໆທະຫານໄທທຸກຄົນ ແຕ່ລະຄົນກໍມອງທະຫານອາເມລິກາແບບ ເຂົາກໍກ້າກິນເສີຍນະທຸກຄົນ. ນີ້ ແລ້ວກໍຊັດເອົານ້ຳອັດລົມເຂົ້າໄປທຸກຄົນ. ເຂົາກໍຄົງຈະ ເນື້ອເຂົາອາດຈະບໍ່ມີບັນຫາ ແຕ່ວ່າອາດຈະກືນຍາກເລື່ອງຂອງເພຍນະທຸກຄົນ ເພາະມັນຈະມີຄວາມຂົມ ແຈ່ວເພຍ. ມາອີກຕື່ມຄລິບໜຶ່ງທຸກຄົນ. ມາ ນີ້ກໍພີ່ບົວຂາວ ພີ່ບົວຂາວເພິ່ນກໍເປັນນັກມວຍຊື່ດັງຂອງເມືອງໄທຢູ່ແລ້ວ ຫຼາຍຄົນຮູ້ຈັກແລ້ວນະ. ເພິ່ນກໍພາທະຫານນາຍນີ້ກິນຊອຍຈຸທຸກຄົນ. ໂອ້ໂຫ ແຊບນະທຸກຄົນ. ບ່າວພິມສັງເກດວ່າທະຫານອາເມລິກາຄົນນີ້ນີ້ ເຂົາຈະກິນແບບ ແຊບອະເລັດອະລ່ອຍເລີຍນະ ຊອຍຈຸ. ແຕ່ທີ່ສະດຸດຕາທຸກຄົນ ທີ່ວ່າມັດຢູ່ຫົວຂອງທະຫານອາເມລິກາຄົນນີ້ກໍຄືໜັງງູທຸກຄົນ ໜັງງູຫັ້ນນະ. ພີ່ບົວຂາວເຂົາບໍ່ໄດ້ສັງເກດທີແລກ ພໍໄດ້ມາເຫັນ ໂອ້ໂຫ ຕົກໃຈເລີຍວ່າກ້າທຳໄດ້ຍັງໄງ ເປັນໜັງງູເຫົ່ານະທຸກຄົນ. ພີ່ບົວຂາວກໍອຶ້ງເລີຍທຸກຄົນ ທຳໄດ້ໄງວະ? ຕອນນີ້ກໍພີ່ບົວຂາວເພິ່ນກໍຮັບຕຳແໜ່ງເປັນທະຫານມາຫຼາຍປີແລ້ວໃຊ່ໄໝທຸກຄົນ? ເພາະວ່າພິມກໍເຄີຍຕິດຕາມເພິ່ນຢູ່. ມາຊີມກັນຕໍ່ທຸກຄົນ ຊອຍຈຸຝີມືຂອງທະຫານໄທ ມອບໃຫ້ກັບທະຫານອາເມລິກາເປັນເມນູຕ້ອນຮັບ. ອັນນີ້ກໍເຖິງກັບດູດນິ້ວກັນເລີຍ. ແຊບອີ່ຫຼີເດີພີ່ນ້ອງເອີຍ ນີ້. ອ້າວ ແລະທີ່ເດັດຍັງບໍ່ແລ້ວທຸກຄົນ ກໍຄືສົ້ມຕຳໄທ. ທະຫານອາເມລິກາເຂົາກໍຢາກຈະລອງທຳກິນເອງ. ບ່າວພິມຕ້ອງຂໍບອກກັນວ່າ ອັນນີ້ເປັນຄລິບຊ່ວງສຸດທ້າຍແລ້ວທຸກຄົນ ກໍຄືຊ່ວງການຝຶກຮ່ວມກັນນະ ຂອງທະຫານໄທ ແລະກໍທະຫານອາເມລິກາ. ໄຮໄລກໍອາດຈະຢູ່ນຳພີ່ບົວຂາວນີ້ແຫຼະ ເພາະວ່າອອກມາຫຼາຍຄລິບເລີຍທຸກຄົນ. ປ້ອນສົ້ມຕຳທະຫານອາເມລິການະ ຕຳເອງ ກິນເອງ ຊິມເອງ very good very good ແຊບ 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 ແຊບ. ດຽວຕໍ່ໄປທຸກຄົນ ດຽວພີ່ບົວຂາວເຂົາຈະຊີກເນື້ອໄກ່ນະທຸກຄົນ ກິນກັບເນື້ອໄກ່ເນື້ອປາ. ອັນນີ້ໜ້າຈະແມ່ນເນື້ອໄກ່ ຊີກເນື້ອໄກ່ ຈິ້ມກັບສົ້ມຕຳຂອງທະຫານເມື່ອເຂົາຕຳເມື່ອກີ້ນະທຸກຄົນ. ເຂົາບອກວ່າລອງມາກິນກັບໄກ່ຍ່າງດູ ໄກ່ປີ້ງດູນະທຸກຄົນ ແລ້ວມັນຈະເຂົ້າກັນຂະໜາດໃດ. ນີ້ຄົນເມື່ອກີ້ທີ່ວ່າກິນຊອຍຈຸນະ ຄົນທີ່ວ່າເອົາໜັງງູມາພັນໃສ່ຫົວນະທຸກຄົນ ເຫັນບໍ່? ໂອ້ໂຫ ແບບຄົນນີ້ເຂົາກິນໄດ້ທຸກຢ່າງເລີຍ ບ່າວພິມເຫັນຫຼາຍຄລິບແລ້ວທຸກຄົນ ເຂົາກິນແບບອະເລັດອະລ່ອຍນະ ແຊບ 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 ເຂົາບອກ. ມາ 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 ຈັດຕໍ່ໄປທຸກຄົນນະ. ອັນນີ້ກໍໄກ່ຍ່າງທັງໂຕ ກິນກັບສົ້ມຕຳ ຕຳບັກຫຸ່ງ ຕຳບັກຫຸ່ງ ແລ້ວກໍຈົກເຂົ້າໜຽວ. ນີ້ ຄົນທີ່ບໍ່ເຄີຍກິນກໍຕ້ອງໄດ້ລອງ. ອັນນີ້ກໍອາດຈະເປັນບົດ ເຂົາເອີ້ນອະໄລນະ ບົດຝຶກທີ່ແບບຢູ່ຕ່າງປະເທດເຂົາອາດຈະບໍ່ມີນະ. ນີ້ປາຄໍ່ໂຕບັກໃຫຍ່ທຸກຄົນ ປາຄໍ່ ປາຄໍ່. ນີ້ແຫຼະ ແຍ່ງກັນເລີຍທຸກຄົນ. ນີ້ຄືປີ້ງກົບນະຈ້າທຸກຄົນ ປີ້ງກົບສາມຕົວໃສ່ກັບໄມ້ທຸກຄົນ. ທະຫານອາເມລິກາເຂົາກໍດຶງເອົາຄົນລະຂາສອງຂາ ແລ້ວກໍມາເລັມມາກັດກິນແບບນີ້ແຫຼະ. ນີ້ຄືປີ້ງກົບທຸກຄົນ. ເຂົາບອກວ່າ ໂອ້ໂຫ ປີ້ງກົບເມືອງໄທອະລ່ອຍມາກ. ແຍ່ງກັນກິນຈິງໆ ທຸກຄົນ ເຫັນບໍ່? ຖືວ່າແປັບດຽວຂາຫາຍໝົດເລີຍ. ນີ້ຄືເປັນຄລິບທີ່ແບບກຳລັງໂດ່ງດັງທຸກຄົນ ກໍຄືທະຫານອາເມລິກາເຂົ້າມາກິນມາມ່າດິບ. ມາມ່າດິບ ຫຼາຍຄົນກໍຄົງຈະເຄີຍກິນແລ້ວ ເປັນມາມ່າທີ່ແບບບໍ່ໄດ້ຕົ້ມ ແລ້ວເຮົາມາຂະຫຍ້ຳ ຂະຫຍ້ຳ ຂະຫຍ້ຳ ແລ້ວກໍຂະເຫຍົ່າ ຂະເຫຍົ່າເຄື່ອງປຸງເຂົ້າໄປ ຜົງປຸງຂອງມາມ່າທຸກຄົນ. ດູທຸກຄົນ ຣີແອັກຂອງທະຫານອາເມລິກາ ເຂົາຂໍຄົນລະຄຳນະ ກິນເຂົ້າໄປ. ອັນນີ້ອາດຈະເປັນສິ່ງແປກໃໝ່ທີ່ສຸດນະ ເພາະວ່າເຂົາອາດຈະບໍ່ມີຢູ່ບ້ານເຂົາ ຫຼືວ່າບໍ່ເຄີຍກິນແບບນີ້ມາກ່ອນແນ່ນອນທຸກຄົນ. ແຕ່ລະຄົນ ໂອ້ very good ມັນເຂົ້າກັນກົມກ່ອມນະ ເຂົາວ່າມັນກຸບໆ ມັນໆ. ດຽວຕໍ່ໄປທຸກຄົນ ຕໍ່ໄປກໍອີກເຕັມຈຸໜຶ່ງນະ. ນີ້ ອັນນີ້ກໍທະຫານໄທເຂົາທຳໃຫ້ດູກ່ອນນະ ເອົາມາມ່າມາຂະຫຍ້ຳ ຂະຫຍ້ຳໃຫ້ມັນແຕກກ່ອນ ແລ້ວກໍໃສ່ເຄື່ອງປຸງເຂົ້າໄປ. ຫຼາຍຄົນກໍ ບ້ານບ່າວພິມກໍທຳກິນຕະຫຼອດທຸກຄົນນະ ເປັນມາມ່າໄທນີ້ແຫຼະ. ໃສ່ເຄື່ອງປຸງແລ້ວກໍຂະຫຍ້ຳ ຂະຫຍ້ຳ ຂະຫຍ້ຳ ແລ້ວກໍເອົາມາກິນ. ນີ້ ເທໃສ່ປາກນີ້ເລີຍທຸກຄົນ. ໂອ້ ວ້າວ very good ມັນເຂົ້າກັນມາກເລີຍນະ. ໃນເມື່ອຝຶກຈົບແລ້ວທຸກຄົນ ກໍຄືເປັນການແລກປ່ຽນອາມ ອາມຂອງທະຫານ ລະຫວ່າງທະຫານອາເມລິກາ ແລ້ວກໍທະຫານໄທນະ. ເຊິ່ງວ່ານີ້ກໍເປັນມື້ສຸດທ້າຍໃນການຝຶກຮ່ວມກັນ ກໍແລກອາມໃຫ້ກັນນະທຸກຄົນ. ຕໍ່ໄປກໍຂຶ້ນລົດກັບບ້ານ ຕຽມພ້ອມທີ່ຈະໄປສົ່ງທະຫານອາເມລິກາກັນແລ້ວທຸກຄົນ. ໂອ້ ຄວາມຄິດເຖິງຄັ້ງນີ້ ບ່າວພິມເຊື່ອວ່າຄວາມຜູກພັນ ຫຼືວ່າສາຍສຳພັນຄັ້ງນີ້ຄົງຈະແບບຄິດເຖິງກັນຢ່າງມາກນະ ເພາະວ່າການຝຶກກໍໃຊ້ເວລາ ໄລຍະເວລາປະມານສັກ 11 ວັນທຸກຄົນນະ ຕັ້ງແຕ່ປາຍເດືອນທີ່ແລ້ວ ເດືອນກຸມພາ ຈົນມາເຖິງວັນທີ 6 ວານນີ້. ໂອ້ໂຫ ນີ້ຄືສິ່ງທີ່ເມືອງໄທ ທະຫານໄທເຂົາໄດ້ມອບໃຫ້ກັບທະຫານອາເມລິກາ ກັບປະສົບການໃໝ່ໆ ໂດຍສະເພາະກໍແມ່ນເລື່ອງຂອງການກິນຂອງປ່າ ອາຫານປ່າ ແລ້ວກໍອາຫານທີ່ວ່າເປັນຝີມືຂອງທະຫານໄທຫັ້ນນະທຸກຄົນ. ເຊິ່ງວ່າບ່າວພິມເຫັນກໍຍັງຕົກໃຈນະທຸກຄົນວ່າ ໂອ້ໂຫ ຄືວ່າແຫຼະນະ ຄຳວ່າທະຫານກໍຕ້ອງມີຄວາມອົດທົນ ແລ້ວກໍກິນໄດ້ທຸກຢ່າງ ຢູ່ໄດ້ທຸກສະຖານະການ ຢູ່ໄດ້ທຸກສະໜາມລົບຈິງໆນະທຸກຄົນ. ອັນນີ້ກໍຕໍ່ໄປຖ້າວ່າມີຫຍັງຢູ່ໃນປ່າ ຖ້າເຂົາໄດ້ໄປປະເຊີນໜ້າແບບນີ້ ເຂົາກໍຄົງຈະກິນໄດ້ນະທຸກຄົນ. ນອກຈາກນັ້ນກໍຍັງມີອີກຕື່ມຫຼາຍຢ່າງທີ່ວ່າທະຫານໄທເຂົາຈັດມາໃຫ້ກິນທຸກຄົນ ກໍມີທັງ ໂອ້ໂຫ ບ່າວພິມຂໍບອກກໍແລ້ວກັນ ເປັນສັດເลื้ອຍຄານ. ເສຍດາຍທີ່ເອົາຄລິບອອກມາໃຫ້ເບິ່ງບໍ່ໄດ້ນະທຸກຄົນ ເພາະວ່າມັນໂຫດຮ້າຍເກີນໄປນະທຸກຄົນ. ຂອບຄຸນຫຼາຍໆທຸກຄົນ. ນີ້ກໍເປັນຄລິບສຸດທ້າຍແລ້ວກັບການນຳສະເໜີຄລິບຂອງການຝຶກຮ່ວມຄອມບຣາໂກ ລະຫວ່າງທະຫານອາເມລິກາ ທະຫານໄທ ແລະ ນອກຈາກນັ້ນກໍຍັງອີກຕື່ມຫຼາຍປະເທດທີ່ວ່າມາຮ່ວມຝຶກນຳໃນຄັ້ງນີ້ທຸກຄົນ ເພາະວ່າທະຫານມີທັງໝົດ 8,000 ນາຍນັ້ນເອງ ໃນຮອບນີ້ທຸກຄົນ. ຂອບຄຸນຫຼາຍໆທຸກຄົນ ເຈີກັນຄລິບຕໍ່ໄປ. ຂອບຄຸນຈິງໆເດີ ໂຊກດີຫຼາຍໆພີ່ນ້ອງ.